ກາບທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ຖືວ່າຄລິບນີ້ກໍຊິພາພີ່ພານ້ອງມາເບິ່ງບັນຍາກາດຕອນຜ່າປ່າ ຫາກະລົງພີ່ນ້ອງ ຫາກະລົງ ບັນຍາກາດຜ່າປ່າພີ່ນ້ອງ. ຢູ່ໜອງບ້ານອາຫົງ ໃຜຊິໝານມື້ນີ້ມາຕິດຕາມກັນ ເຮົາມາຕິດຕາມນຳກັນພີ່ນ້ອງ ໃຜຊິໝານມື້ນີ້ ຜ່າປ່າ ຜ່າປ່າບ້ານອາຫົງພີ່ນ້ອງເອີຍ ບັນຍາກາດ. ໃຫຍ່ບໍ່? ມັນດຶງແທ້ ແຫ່ເຜົາຖືກ ມີການແຫ່ລາວແຫ່ໃຫຍ່. ກົບບໍ່? ກົບບໍ່? ກົບ ກົບ ນີ້ ກົບອີກແລ້ວພີ່ນ້ອງ ກົບອີກແລ້ວ. ເອົາ ມັນຄືອອກເວີຍ. ໂອ້ ໝານແລ້ວເພິ່ນວ່າ ໝານແລ້ວພີ່ນ້ອງ. ເສຍຍົກໃຫ້ເບິ່ງແດ່ ຍົກໃຫ້ເບິ່ງແດ່. ສີ່ໂຕ ມັນກົບ ນ້ອງມັນກົບ. ຫາຊິໄດ້ 50 ພັນ ສີ່ໂຕແລ້ວບໍ່? ໂອ້ ທາງນັ້ນໄດ້ປາກິນຫຍ້າ. ມາແຕ່ປາກິນຫຍ້າທາງນັ້ນ. ໝານຢູ່ພີ່ນ້ອງ ໝານຢູ່. ກົບຮະ. ໂອ້ ໂຕທີຫ້າເດ້ພີ່ນ້ອງ. ໃຫຍ່ເນາະ. ບັນຍາກາດຜ່າປ່າ. ຄົນກຳລັງມາພີ່ນ້ອງເອີຍ. ກົບ ກົບອ່ອນເນາະ ໃຫຍ່ ກົບອ່ອນເດ້. ເອົາເບິ່ງໂຊນທາງນີ້ພີ່ນ້ອງ. ເບິ່ງ ຈະໄດ້ອ້າຍ ໝານຢູ່ບໍ່ອ້າຍ? ມື້ນີ້ບໍ່? ເອີ ໝານແຕ່ອາໂຈະ. ໃສ່ເບິ່ງຫັ້ນ. ມື້ນີ້ອາໂຈະ ໄດ້ອາໂຈະມື້ນີ້. ໄດ້ຈັກໂຕ? ຂໍໃຫ້ຈຸ້ຍເດີ. ເອີເດ້ ອາໂຈະໄດ້ສີ່ໂຕ. ໂອ້ ໝານ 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 ສີ່ໂຕ. ມາເບິ່ງມາມຸມນີ້. ໂອ້ ມີແຕ່ປາປາກເນາະ ປາດຸກ. ກົບໂຕໜຶ່ງ. ເອີ ຈັກເທື່ອນີ້ ບາດດຽວບໍ່ນີ້? ບາດດຽວນີ້ນະ ບາດດຽວ. ໂອ້ ໝານເວີຍ. ໂອ້ ກົບໃຫຍ່ອີ່ຫຼີ ກົບໂຕນີ້. ແມ່ມັນ ແມ່ກົບ. ໝານ ໝານ ພີ່ນ້ອງ ໝານ ໝານ. ປາ ທັງກົບທັງປາ. ໝົງປາຢູ່. ບັນຍາກາດຜ່າປ່າ ທີມງານສະດຸ້ງ. ອໍ ໝໍນີ້ມາອັນນັ້ນ ປາສະຫຼາມບໍ່ເຮີ້ຍ? ປາສະຫຼາມ. ເອົາເລີຍ ຊິອອກເລີຍ. ເອົາເລີຍ. ກົບຊິອອກເລີຍ. ໂອ້ຍ ມັນຍານ ມັນຍານ ຮຸບໄວ້. ໂອ້ຍ ລັກກະໄດ້. ໃຄເອົາແຮ່ບໍ່ໂລດ. ຮະ? ໃຄເອົາແຮ່ບໍ່ໂລດ. ບໍ່ໂລດມຶງບໍ່? ເອີ ໃສ່ກະແຈ. ບັດເມືອແລ້ວເອົາໂຕນີ້ມາໄວ້. ໃສ່ກະແຈ. ກະແຈຢູ່ໃນຖົງສູງ. ຄົນຫຼາຍພີ່ນ້ອງ ຄົນຫຼາຍ ຍັງບໍ່ທັນມີໃຜໄດ້ໂຕໃຫຍ່ເນາະ. ຫາກະລົງມາພີ່ນ້ອງ ບັນຍາກາດພໍດີພໍງາມພີ່ນ້ອງ ບໍ່ໜາວ ລົມຢູ່ເນາະ ບໍ່ໜາວປານໃດ. ມາທາງພີ້ເຮີ້ຍ ນັ້ນແຫຼະ ເຈົ້າບໍ່ມາພີ້. ມານີ້ແຫຼະພີ່ນ້ອງ ມານີ້ແຫຼະ ພະເອກປະຈຳລາຍການນີ້ ໝານດຸດີນີ້ ເອົາອີກແລ້ວນີ້. ໂອ້ ປາກະຖືກ ທັງປາທັງກົບເນາະ. ໂອ້ ໂອ້ຍ ແຕ່ຈະເຮັດໃຫ້ມັນຮ້ອງບໍ່? ເຂົາຮູ້ແລ້ວ. ມັນຮ້ອງເອງ ມັນໆ ພີ່ນ້ອງ ມັນໆ ເນາະເปิ้ນ ມັນຮ້ອງເອງມັນເນາະ. ເຈົ້າປີນຜາແລ້ວເຈົ້າເຮັດສະເຫຼົ້າ ບໍ່ ບັນຍາກາດ ມັນເລີຍພີ່ນ້ອງ ມັນນະ ລາວມັນເລີຍພີ່ນ້ອງ ມື້ນີ້ ເຮົາໄດ້ກົບນະ. ທີມງານສະດຸ້ງເຮົາໝານເລີຍພີ່ນ້ອງ ທີມງານສະດຸ້ງໝານເລີຍ. ໜອງນີ້ກົບຫຼາຍເລີຍພີ່ນ້ອງ ໜອງກົບ. ເປີດ ເປີດ ເປີດ. ບັນຍາກາດພີ່ນ້ອງ ຕໍ່ອ້ອຍເມືອ ຜ່າປາເນາະ ໜອງ ຖືວ່າເຈົ້າຂອງໜອງເພິ່ນເອົານຳຢູ່ດ່າງລະ 30 ພັນເນາະ ສະເພາະແຫ່ເດີພີ່ນ້ອງ. ສະດຸ້ງລະແມ່ນດ່າງ 20 ພັນເນາະ. ຍັງບໍ່ທັນມີຜູ້ໃດໝານໄດ້ໂຕໃຫຍ່ເນາະ. ເຮົາມາຕິດຕາມນຳກັນ ໃຜຊິໄດ້ພີ່ນ້ອງ. ທີມງານສະດຸ້ງມານີ້ແຫຼະພີ່ນ້ອງ. ເທື່ອມັນກໍໄປຕາມເຄມຕາມເຄີມຫັ້ນແຫຼະ ມັນກໍຢາກຫັນໃຈ. ທີມງານສະດຸ້ງພີ່ນ້ອງເອີຍ ໝານຢູ່ເດ້ນີ້. ມັນກໍຖືກນີ້ແຫຼະ ໝານ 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 ກົບໝານຖືກຕາ. ຄົນນັ້ນເດີ ເປັນງູ. ໂອ້ ຄັນມັນອອກ ມັນຖືກກູແກ້ວ ມຶງຊິດມັນຕ້ອງກູ. ມາຫາປາແຕ່ວ່າຂີ້ຫະ ຢ້ານງູພີ່ນ້ອງເອີຍ. ງູເຂົ້າແຫ່ພີ່ນ້ອງ. ເພິ່ງຂໍອີກ ບໍ່ກ່ຽວເລື່ອງຂອງມຶງ. ມຶງໝົດສິນແລ້ວ ຖືກແຫ່ຫາ. ເອົາແລ້ວ ມັນຄືຊິມາພີ້ຫວາ. ບືນ ບືນ ໃກ້ຊີວິດແລ້ວບືນ. ອໍ ໂຕຫັກຂາຈະໄດ້ເວີຍໂຕນີ້. ໄປແມ່ ໄປແມ່ ໄປ. ໝານຫຼາຍພີ່ນ້ອງ ໝານຫຼາຍ. ໂອ້ ກົບໃຫຍ່. ແກ ມຶງຢ່າເຮັດເຊື່ອ. ມັນຊິດໄປທາງເຮົາພຸ້ນນັ້ນ. ອັນນີ້ ມຶງດູນີ້ ໄອ້ເຖິກ ເບິ່ງດູນີ້. ແມ່ນຫຍັງ? ນີ້ລາວເອົາຢູ່ເລີຍນີ້. ກົບເຜືອກ. ແຮງຍຶງແລ້ວໄປວ່າ. ມິດຈີລີ. ໂຕລະຕົກ. ມາລຸ້ນນຳກັນພີ່ນ້ອງ ວ່າລາວຊິໄດ້ບໍ່. ອ້າຍໃຫຍ່ປະຈຳທີມງານ. ຈ້ອຍວັບ. ບັນຍາກາດພີ່ນ້ອງ ບັນຍາກາດຢູ່ບ້ານນາໂຮງເນາະ ຖືວ່າໜອງອັນ ຜ່າໜອງອັນ ບໍ່ແມ່ນໜອງລວມເນາະພີ່ນ້ອງ ໜອງ ລາວເອົາດ່າງຢູ່ 30 ພັນເນາະ ສະເພາະແຫ່ເນາະ ສະດຸ້ງລະແມ່ນດ່າງລະ 20 ແຕ່ວ່າຍັງບໍ່ທັນມີໃຜໄດ້ປາໃຫຍ່ເດີພີ່ນ້ອງເດີ. ສະພາບໜອງນີ້ກໍເປັນຕາຢູ່ພີ່ນ້ອງ. ໂອ້ຍ ຖືກແຕ່ໄມ້ເນາະ ມາແຕ່ປາສະຫຼາມພີ່ນ້ອງ. ໄກຂະໜາດ ໃສ ໂອ້ ໝານຄືເກົ່າອ້າຍເຮົາ ໝານຄືເກົ່າມື້ນີ້. ໂອ້ ກຳລັງຊິໄຂ. ຍັງຊິມິດຊິມີຢູ່ທາງນີ້ເນາະ ຍັງບໍ່ທັນໄດ້ ມາເບິ່ງທາງນີ້ພີ່ນ້ອງ ບັນຍາກາດທາງນີ້ເນາະ. ຊິໝານ. ຕອນນີ້ຍັງບໍ່ທັນມີໃຜໝານເດີພີ່ນ້ອງເດີ. ປາໃຫຍ່ເນາະ ລາວວ່າມີປາໃຫຍ່ເດີພີ່ນ້ອງ ເຈົ້າຂອງໜອງລາວວ່າມີເນາະ. ແມ່ນບໍ່? ມາເບິ່ງທີມງານສະດຸ້ງ. ແນ່ ທີມງານສະດຸ້ງໄດ້ແລ້ວພີ່ນ້ອງ. ກົບ ກົບ ໂອ້ ໂອ້ ກົບໃຫຍ່ເດີພີ່ນ້ອງ. ວິທີເຮົາຈັບກົບເບິ່ງເອົາເດີ ເບິ່ງດູພີ່ນ້ອງ. ໜີບເອົາ ຢູ່ເຊີຍເນາະກົບເນາະ. ປ້າ ເບິ່ງເຈົ້າຈັບ ມັນບໍ່ຄວນຊິຢູ່ຊ້ຳກົບ. ທີມງານສະດຸ້ງເນາະພີ່ນ້ອງເດີ ໝານຢູ່ເດ້. ຈັງໜາວ ໜາວມັນກໍໄປບໍ່ໄດ້. ເອົາໝານແລ້ວພີ່ນ້ອງ ທີມງານສະດຸ້ງພີ່ນ້ອງ ໝານນີ້. ບໍ່ແມ່ນຕື່ນຂ້ອຍຂວາງບໍ່ຂ້ອຍ. ໝານກົບພີ່ນ້ອງ ໝານກົບ ກົບຫຼາຍເດ້ນ້ອງນີ້. ບໍ່ໝານບໍ່ໄດ້ພີ່ນ້ອງ ບໍ່ໝານ ມີໃຜໄດ້ເຈົ້າ. ໂອ້ ໄດ້ໂຕໃຫຍ່ເນາະ ແມ່ໃຫຍ່. ໄປຫຼູດມືຊະເນາະ. ເອົາຂາ ຫັກຂາໂຕຍຫຼືບໍ່? ເອີ ຫັກຂາໂຕຍໂລດ. ເຫັນແຕ່ຂາຂ້ອຍກໍພໍແລ້ວ ຍັງໄປຫັກຂາກົບຢູ່. ໂອ້ຍ. ທ້າຍຄລິບກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ສະຫຼຸບແລ້ວກໍບໍ່ມີຜູ້ໃດໄດ້ເນາະ.